ກ່ອນຊິໄປເບິ່ງກາເຟ ໃຫ້ພີ່ນ້ອງເບິ່ງທ້ອງຟ້າຫັ້ນກ່ອນ. ຈາກການຝົນຕົກກໍຄື ນີ້ພີ່ນ້ອງເບິ່ງນີ້ ໝາກກາເຟແຕກເບິດ ບໍ່ມີນ້ຳໜັກ ເທິງມັນແຕກ ເທິງມັນກ້ອງເທ່. ສະບາຍດີ. ນີ້ ເຈົ້າຂອງສວນທີ່ເຮົາເກັບມື້ນີ້. ສະບາຍດີ ພີ່ນ້ອງທີ່ຕິດຕາມຢູ່ພາຍໃນ ຫຼື ຕ່າງປະເທດ. ມື້ນີ້ບ່າວໂປຊິມາໃຫ້ພີ່ນ້ອງໄດ້ຮັບຊົມບັນຍາກາດການເກັບກາເຟຂອງເອື້ອຍຂ້ອຍເອງ. ນີ້ເອື້ອຍຜູ້ທີສີ່ ຕອນນີ້ເຮົາກໍຢູ່ສວນກາເຟ ບ້ານອາຫັງ ເມືອງທ່າແຕງ ແຂວງເຊກອງນັ້ນເອງ. ແລະ ບັນຍາກາດມື້ນີ້ກໍຄື ຝົນຕົກພີ່ນ້ອງ ຝົນຕົກ ແດດບໍ່ອອກພີ່ນ້ອງ. ກ່ອນຊິໄປຮັບຊົມຄລິບ ກໍຢ່າລືມກົດໄລ ແລະ ກົດແຊ ເພື່ອເປັນກຳລັງໃຈໃຫ້ບ່າວໂປເຮັດຄລິບຕໍ່ໄປ. ໄປເບິ່ງກັນເລີຍພີ່ນ້ອງ. ຣີວິວສວນກາເຟກ່ອນ. ນີ້ພີ່ນ້ອງ ກ່ອນຊິໄປເບິ່ງກາເຟ ໃຫ້ພີ່ນ້ອງເບິ່ງທ້ອງຟ້າຫັ້ນກ່ອນ. ມີແຕ່ໝອກປົກຄຸມ. ຝົນຕົກຫວ່າງໜຶ່ງນີ້ ຫາກະເຊົາຕົກຕອນນີ້ ແຕ່ແດດຍັງບໍ່ອອກ. ບາງທີຈັກໜ້ອຍຝົນກໍຕົກອີກ. ຜົນເສຍຫາຍຈາກການຝົນຕົກກໍຄື ນີ້ພີ່ນ້ອງເບິ່ງນີ້ ໝາກກາເຟແຕກເບິດ ບໍ່ມີນ້ຳໜັກ ເທິງມັນແຕກ ເທິງມັນຫ່ຽວ ມັນສຸກບໍ່ເຕັມ. ນີ້ ໝາກກາເຟຫ່ຽວເບິດ ເພາະວ່າຝົນຕົກທຸກມື້ທຸກເວັນ ບໍ່ຢຸດບໍ່ເຊົາ. ນີ້ ສວນກາເຟນີ້ແມ່ນຕິດກັບທົ່ງນາພີ່ນ້ອງ ຕິດກັບພູ ເບິ່ງພູ ອາກາດກໍເຢັນສະບາຍມື້ນີ້. ເພາະວ່າມັນຝົນຕົກ ຝົນຕົກ ນີ້ພີ່ນ້ອງ ແຮງງານເຮົາທີ່ມາເກັບກາເຟໃນມື້ນີ້. ນີ້ຫຼານສາວ ນີ້ສະບາຍດີກ້ອງແດ່. ສະບາຍດີກ້ອງເຕ້. ສະບາຍດີ. ນີ້ພີ່ນ້ອງ ແລະນີ້ກໍຄືເອື້ອຍຂ້ອຍເອງ ເອື້ອຍກົກ. ກາເຟເພິ່ນນີ້ແຫຼະ ເຮົາເກັບມາຫຼາຍວັນ. ນີ້ ນີ້ກໍເອື້ອຍຂ້ອຍ ນີ້ ເຈົ້າຂອງສວນທີ່ເຮົາເກັບມື້ນີ້. ນີ້ກໍຫຼານຂ້ອຍ ລູກຊາຍຫຼ້າເພິ່ນ. ນີ້ເບິ່ງກ້ອງທີ່ຫຳ. ແລະນີ້ກໍຄືລູກສາວບ່າວໂປ. ຂີ້ເສາະ ຢາກກິນແຕ່ເຂົ້າໜົມນີ້. ນີ້ພີ່ນ້ອງ ໃຫ້ພີ່ນ້ອງຄອມເມັນເບິ່ງວ່າມື້ນີ້ເຮົາສາມສີ່ຄົນນີ້ຊິໄດ້ຈັກສອບ. EP ຕໍ່ໄປ ບ່າວໂປຈະມາສະເຫຼີຍໃຫ້. ມາຮອດນີ້ກໍຊິຈົບຄລິບພຽງເທົ່ານີ້. ສະບາຍດີ. ຊິແຈ້ງກ້ອງ ຊິຖ່າຍ.